ກົກເສົາເນາະ ອັນນີ້ນະເນາະ. ແມ່ນແຫຼະ ກົກເສົາເກົ່າ ເປັນບ່ອນທີ່ວ່າພວກເຮົາເລີ່ມບຸກເບີກມາແຕ່ກີ້ພຸ້ນແຫຼະ. ຜູ້ໃດໄດ້ຕິດຕາມທາງຊ່ອງບ່າວບຸນນຳຈະຮູ້ດີເນາະ ແລ້ວກະທີມງານຂອງພວກເຮົາ ພີ່ນ້ອງເອີຍ. ອັນນີ້ກະຖືວ່າຜ່ານມາຈຸດນີ້ໄດ້ແລ້ວ ພີ່ນ້ອງເອີຍ. ເຮົາກະອອກຈາກຈອມພູເນາະ ລົງມາຢູ່ຈຸດນີ້ ອອກຈາກຈຸດນີ້ແລ້ວກະເຄື່ອນຍ້າຍໄປຢູ່ຈຸດທີ່ວ່າຢູ່ປັດຈຸບັນຫັ້ນ ພີ່ນ້ອງເອີຍເນາະ ຈຸດທີ່ຖາວອນຫັ້ນວ່າຊັ້ນຊະ. ເພື່ອທີ່ຮູ້ຈັກວິຖີຊີວິດຂອງພີ່ນ້ອງຊົນເຜົ່າຕອນເຫງົາຢູ່ໃນປ່າ. ເຄີຍມີຜູ້ຫຍັງມາຖ່າຍບໍ່ ຖ່າຍພາບວິຖີຊີວິດ? ກໍມີຢູ່ ມີຫ້ອງກ້ອນຫີນ ມີຫຍັງມາໃຫ້ເຂົາໃຫ້ພີ່ນ້ອງ. ນີ້ບ້ານເພິ່ນນະ ນີ້ແຫຼະ ສວຍງາມມາກ ຢູ່ກາງດົງພົງໄພ. ນອນນີ້ເລີຍບໍ່? ແມ່ນ. ໂອ້ ນີ້ແຫຼະບ້ານເພິ່ນນະ. ອັນນີ້ບ້ານ ສວຍງາມເນາະ ຢູ່ແບບທຳມະຊາດເລີຍພີ່ນ້ອງເອີຍ ນີ້ນະ. ໂອ້ ສົ້ມໆ ເຮ ທີ່ວ່າແມ່ນຊົນເຜົ່າຕອງເຫຼືອງ. ໂອ້ ພໍດີຈັກໂມງລະ ມາຮອດນີ້ຢູ່ ປະມານຈັກໂມງ? 4 ໂມງ. 4 ໂມງຫຍັງ? 4 ໂມງ. ເຮົາກັບນີ້ຄ່ຳແນ່ນອນພີ່ນ້ອງເອີຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຖ້າວ່າຜູ້ໃດໄດ້ເຫັນຄລິບວິດີໂອນີ້ ກໍຝາກຕິດຕາມຊ່ອງວິຖີຊາວລາວໃຫ້ແດ່ພີ່ນ້ອງເອີຍເນາະ. ໂດຍ. ກໍຖືວ່າມື້ນີ້ເພິ່ນກໍໄດ້ມີໂອກາດດີເນາະ ທີ່ວ່າໄດ້ເດີນທາງຮ່ວມກັບບ່າວບຸນນຳພີ່ນ້ອງເອີຍ. ເພິ່ນກໍເວົ້າກໍບໍ່ຄ່ອຍເປັນພີ່ນ້ອງ ຈັ່ງຊັ້ນແຫຼະ ກຳລັງເຕີບໂຕ ກຳລັງຮຽນເນາະພີ່ນ້ອງເນາະ. ຈັ່ງໃດກໍຝາກເບິ່ງ ຝາກແຍງ ຝາກຕິດຕາມແດ່ເດີ ເພາະວ່າມື້ນີ້ເພິ່ນກໍລຸຍກັບຄອບຄົວເພິ່ນມາພີ່ນ້ອງເອີຍ. ຖືວ່າຜ້າຫົ່ມບໍ່ມີກໍແມ່ນເຫາະເອົາຜ້າຫົ່ມເຜົ່າຕອງເຫຼືອງພີ່ນ້ອງເອີຍ ໄປຫົ່ມນຳກັນເນາະ. ວິຖີຊີວິດຂອງພວກເຮົາກໍຈະມີຫຼາຍໆຢ່າງ ເພາະວ່າເພິ່ນກໍໜ້າຈະຕື່ນເຕັ້ນເດ້ພີ່ນ້ອງເອີຍ ເຂົ້າມາຄັ້ງແລກເນາະ. ບ່າວບຸນນຳກໍຖືວ່າລຶ້ງລະ. ມີຫຍັງທີ່ຈະຝາກ FC ກ່ອນທີ່ເຮົາຈະໄດ້ເດີນທາງກັນແດ່? ໂດຍ ຝາກອັນຕິດຕາມແດ່ເດີພີ່ນ້ອງເດີ ວິຖີຊາວລາວເນາະ ກຳລັງຢາກເປັນຢູທູບ ກຳລັງສ້າງເນື້ອສ້າງຕົວໃໝ່ເນາະ ຝາກຕິດຕາມເດີ. ໂດຍ. ຝາກເບິ່ງແຍງກັນໄປເນາະ. ໂດຍ. ຫຼືວ່າຍັງເວົ້າຫຍັງກໍບໍ່ທັນໄດ້ເປັນເທື່ອ ມື້ນີ້ກໍເປັນມື້ໜຶ່ງເນາະ ມີໂອກາດໄດ້ມາພົບມາພໍ້ມາຫາບ່າວບຸນນຳເນາະ. ເພິ່ນກໍຊິຫາເຂົ້າປ່າໄປນອນປ່າຄ້າງຄືນເບິ່ງຈັກໜຶ່ງຄືນວ່າຊັ້ນ ລາວລອງເບິ່ງ. ບໍ່ໄດ້ຕຽມຫຍັງມາເລີຍເນາະ ເສື້ອຜ້າໜ້າຫົ່ມກໍປະມານນີ້ ເພາະວ່າບໍ່ໄດ້ຕຽມເນາະ. ໂດຍ. ໂອ້ ກ່ອນໜ້າ ແຕ່ວ່າມາກໍຄືວ່າມີໂອກາດໄດ້ເຂົ້າປ່າກໍ ໂອ້ ດີໃຈຫຼາຍເນາະ ແລ້ວກໍຕື່ນເຕັ້ນເນາະ. ພາບບັນຍາກາດຢູ່ປ່າເປັນແນວໃດກໍບໍ່ຮູ້ ຝາກພີ່ນ້ອງຕິດຕາມແດ່ເດີ. ໂດຍ. ກໍຖືວ່າພີ່ນ້ອງ ເວົ້າເລື່ອງອັນການເດີນມາຄັ້ງນີ້ກໍຖືວ່າແບບບໍ່ໄດ້ນັດກັນລ່ວງໜ້າ ບໍ່ໄດ້ແບບ ແມ່ນແລ້ວ ອີ່ຫຍັງຕ່າງໆ ເພາະວ່າບ່າວບຸນນຳກຽມເຄື່ອງຊິໄປຄົນດຽວຢູ່ແລ້ວພີ່ນ້ອງເອີຍ. ພໍດີເພິ່ນມາເນາະ ເພາະວ່າເພິ່ນເຄີຍມາຖ່າຍທຳເທື່ອໜຶ່ງ ມາແລ້ວບັດນີ້ມາພົບກໍ ເອົ້າ ໂອ້ ບ່າວບຸນນຳກໍເລີຍວ່າເຫັນຄວາມແບບເພິ່ນຢາກເປັນຢູທູບພີ່ນ້ອງເອີຍ ຄວາມຕັ້ງໃຈ ຖືວ່າໄດ້ເດີນທາງມາເປັນມື້ພີ່ນ້ອງ ຈຶ່ງມາຮອດ. ມາຮອດແລ້ວກະ ບ່າວບຸນນຳກະຊວນເຂົ້າປ່າຈັ່ງຊີ້ແຫຼະ ຂອງເຮົາກໍແບບວ່າຈະນອນຄືນໜຶ່ງພີ່ນ້ອງເອີຍ ຈະໄປສຳຜັດກັບບັນຍາກາດທີ່ວ່າຢູ່ໝູ່ບ້ານເຜົ່າຕອງເຫຼືອງແບບດັ້ງເດີມ ໄປພົບກັບຫົວໜ້າເຜົ່າ ເຜົ່າບຸນໄທພີ່ນ້ອງເອີຍ. ເຊິ່ງວ່າຈຸດປະສົງທີ່ວ່າເຮົາເຂົ້າໄປໃນຄັ້ງນີ້ກໍຈະແມ່ນໄປເບິ່ງວິຖີຊີວິດເນາະ ແລ້ວກໍຈະໄປເຊີນຊວນເພິ່ນອອກມາ ເພາະວ່າຈະກຽມຮ່ວມສະແດງບຸນກອງເຂົ້າໃຫຍ່ ຢູ່ ນະ ທີ່ບ້ານສົມສະຫວັນເນາະ ເມືອງພຽງ ແຂວງໄຊຍະບູລີ ທີ່ຈະກຽມຈັດຂຶ້ນໃນຄັ້ງວັນທີ 9 ຫາວັນທີ 12 ຂອງເດືອນ 1 ປີ 2026 ກັນນີ້ພີ່ນ້ອງເນາະ. ໄປ ພາບບັນຍາກາດຈະເປັນແບບໃດ ພວກເຮົາລຸຍເດີນທາງໄປນຳກັນເນາະພີ່ນ້ອງເນາະ. ໄປ ບາດນີ້ພີ່ນ້ອງເອີຍ ເຂົ້າປ່າຄັ້ງແລກ. ຕອນນີ້ກຳລັງເດີນທາງພີ່ນ້ອງ ມາຮອດຖຽງໄຮ່ຖຽງນາເຂົາເຈົ້າເນາະ ງັດມັນເອົາແຮງກັນຢູ່ພຸ້ນນະ ງັດມັນຢູ່ຟາກນັ້ນພຸ້ນນະ. ມາພັກຜ່ອນກິນນ້ຳກິນໃນເນາະ ຢູ່ນີ້ຈັກໜ່ອຍ ແລ້ວກໍເດີນທາງຕໍ່ອີກ. ເຊົາຢູ່ຖຽງນານີ້ນະ ຖຽງພໍ່ເຖົ້າຫວານແລ້ວເນາະ ພໍ່ຫວານເຮົາພີ່ນ້ອງເອີຍ. ພັກຜ່ອນໜ້ອຍໜຶ່ງ ກິນນ້ຳກິນໃນ ແລ້ວກໍກຽມເດີນທາງຕໍ່ພີ່ນ້ອງ ເພາະວ່າຕອນນີ້ກໍ 2 ໂມງກັບ 27 ນາທີເນາະ 2 ໂມງເຄິ່ງແລ້ວ ກໍໜ້າຈະໄດ້ນອນພີ່ນ້ອງ. ອາດຈະບໍ່ໄດ້ຍ່າງໄວ ເຮົາຈະຄ່ອຍເຄື່ອນໄປພີ່ນ້ອງເນາະ ເພາະວ່າເມື່ອຍພີ່ນ້ອງ ຂຶ້ນພູເນາະ. ກຽມພົບກັນໃນຕອນຕໍ່ໄປເນາະ. ເດີນທາງຕໍ່ ເດີນທາງຕໍ່ ຍັງອີກຍາວໄກເນາະ. ໂອ້ ຮຽງນາ ມີໝາກຫີນຍາວໆຢູ່ຫັ້ນເນາະ ປານນະ ຮຽງນາໝາກຫີນນະ ບັກໃຫຍ່. ເດີນທາງເຂົ້າປ່າຫັ້ນແຫຼະພີ່ນ້ອງ ພຸ້ນນະ ປ່າໃກ້ໆພຸ້ນນະ. ນຳທາງໂດຍບ່າວບຸນນຳເດີ ມື້ນີ້ເດີ. ລ້ຽງໃຫ້ພໍ່ທອງເຫຼືອງມາກ່ອນ. ຕອນນີ້ມັນກໍເຕັມມາໝົດລະ ກິນນູນເຂົ້າມາ ເຂົ້າມາ ເຮົາກໍໄດ້ມາຢູ່ມາກິນນຳເຂົາເຈົ້ານີ້ຫຼາຍເຕີບເດ້. ຢ່າໄປກົວນີ້ ລະວັງເດີ. ລ້ຽງຢູ່ອັນຕາມໄຮ່ຕາມນາ ຕາມຮົ້ວຕາມສວນຊັ້ນນີ້ ໃຫ້ບໍ່ໄດ້ຂັງ ບໍ່ໄດ້ຂັງ ປ່ອຍທຳມະຊາດເລີຍ. ໂອ້ໂຫ ຮຽງນາເຂົາເຈົ້າພີ່ນ້ອງ ມີໝູ ມີຄວາຍ ອຸດົມສົມບູນ. ໂອ້ ຕອນນີ້ກໍເດີນທາງມາຮອດອັນບ້ານເກົ່າຂອງເຂົາເຈົ້າແລ້ວພີ່ນ້ອງ. ເບິ່ງນີ້ ບ່ອນນະ ມີກົກເສົາເນາະ ອັນນີ້ນະເນາະ. ແມ່ນແຫຼະ ກົກເສົາເກົ່າ ເປັນບ່ອນທີ່ວ່າພວກເຮົາເລີ່ມບຸກເບີກມາແຕ່ກີ້ພຸ້ນແຫຼະ. ຜູ້ໃດໄດ້ຕິດຕາມທາງຊ່ອງບ່າວບຸນນຳຈະຮູ້ດີເນາະ ແລ້ວກໍທີມງານຂອງພວກເຮົາພີ່ນ້ອງເອີຍ. ອັນນີ້ກໍຖືວ່າຜ່ານມາຈຸດນີ້ໄດ້ແລ້ວພີ່ນ້ອງເອີຍ. ເຮົາກໍອອກຈາກຈອມພູເນາະ ລົງມາຢູ່ຈຸດນີ້ ອອກຈາກຈຸດນີ້ແລ້ວກໍເຄື່ອນຍ້າຍໄປຢູ່ຈຸດທີ່ວ່າຢູ່ປັດຈຸບັນຫັ້ນພີ່ນ້ອງເອີຍເນາະ ຈຸດທີ່ຖາວອນຫັ້ນວ່າຊັ້ນຊະ. ໄປ ເດີນທາງ ເດີນທາງຕໍ່. ອັນນີ້ແມ່ນບ່ອນເຮືອນເກົ່າເນາະ ຕົ້ນບັກຫຸ່ງຈົນວ່າຍັງໆສູງໆເນາະ ເປັນໝາກຫຼາຍແທ້ຫຼາຍວ່າພຸ້ນນະ. ບ່ອນນີ້ກໍເປັນບ່ອນເຮືອນເກົ່າແມ່ນບໍ່? ແມ່ນ ອັນນີ້ເປັນເຮົາປຸກໃຫ້ທາງອັນຫົວໜ້າເຜົ່າ ທີ່ພວກເຮົາຈະໄປຫານີ້ແຫຼະ. ໂດຍ ທຳມະຊາດດີເນາະ ທຳມະຊາດ. ໂອ້ ນ້ຳໄຫຼ. ປ່າກ້ວຍ. ອັນນີ້ເປັນແຫຼ່ງນ້ຳທຳມະຊາດ ຄັ້ງແລກ ຄັ້ງແລກທີ່ໄດ້ເຫັນພີ່ນ້ອງເອີຍ. ໂອ້ ອັນນັ້ນກໍແມ່ນເສົາລັອກຕອງເນາະ. ແຕ່ກີ້ຫົວໜ້າກໍຢູ່ ນອນຢູ່ນີ້ແມ່ນບໍ່? ອັນນີ້ແມ່ນແຕ່ເຮົາອັນປຸກເຮືອນໃຫ້ເພິ່ນ. ເພິ່ນວ່າຊິອອກມາ ເພິ່ນກໍບອກໃຫ້ເຮົາປຸກເຮືອນໃຫ້ ປຸກແລ້ວເພິ່ນກໍບໍ່ອອກມາບາດນີ້. ໂດຍ ເຮົາກໍຊິໄດ້ຂຶ້ນໄປຫາມື້ນີ້ນີ້ແຫຼະ. ຫົວໜ້າເຜົ່າແທ້ໆແລ້ວນີ້. ໄປ ຂຶ້ນເລີຍເນາະ. ເປັນຂອງທຳມະດາເນາະ ເພື່ອທີ່ຮູ້ຈັກວິຖີຊີວິດຂອງອັນພີ່ນ້ອງຊົນເຜົ່າຕອງເຫຼືອງຢູ່ໃນປ່າ. ເຄີຍມີຜູ້ຍິງມາຖ່າຍບໍ່ ຖ່າຍວິຖີຊີວິດ? ກໍມີຢູ່ ຕານົກຫັ້ນກໍມາ ຕານົກ ເມຍບຸນໂຍຫັ້ນ. ເຄີຍມາແລ້ວເນາະ. ຕານົກແຮ່ງອີ່ຫຼ້າອີ່ເຫຼືອຕັ້ງແຕ່ຕອນນັ້ນຄືລຸງຈົນຫັ້ນແຫຼະ. ມາແລ້ວກໍໄປນອນທີ່ ແມ່ນ. ເດີນທາງພີ່ນ້ອງເອີຍ ຍັງບໍ່ຮອດ ຍັງອີກຍາວໄກ. ຟັງສຽງ ສຽງນົກຮ້ອງເປັນຕາອອນຊອນ ຢູ່ໃນປ່າພີ້ນະ ໃນປ່າພີ້ເດີ. ເຮີ້ຍ ຕື່ນເຕັ້ນ. ບໍ່ເຄີຍມາຈັກເທື່ອ ຕື່ນເຕັ້ນເປັນທຳມະດາ. ຟັງສຽງນົກມ່ວນໆເນາະ ຊ້າງຮ້ອງເດ້. ໂອ້ ນອນໆນະ ໂອ້ ໂທ້ ໂອ້ ນົກຄວກເນາະ ໂອ້ ໂທ້ ເນາະ ປາໂທ້ ໂອ້ ມີໝາກໄມ້ເດ້ເນາະ ເນາະ ມັນກິນໝາກໄມ້. ໂອ້ ໂທ້ ສະໄໝເປັນລົມຕະກີ້ນີ້ພີ່ນ້ອງເອີຍ ມັກຂະໜາດແບບນີ້ ມາເດີນທາງຕໍ່ກັນເລີຍພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ເດີ ຝາກຕິດຕາມນຳເດີ. ປາໂທ້ ເປັນດອກແລ້ວປີນີ້ນະ ນີ້ ໂອ້ ດອກມະມ່ວງມັນພີ່ນ້ອງເອີຍ ນັບເປັນດອກແລ້ວ. ຖືວ່າຂອບເຂດນີ້ຈະມີຕົ້ນນີ້ຕົ້ນດຽວເທົ່ານັ້ນທີ່ແຊບພີ່ນ້ອງເອີຍເນາະ ແຊບຫວານມັນຫອມ. ນີ້ເປັນດອກເດ້ພີ່ນ້ອງ ພຸ້ນນະ ຄັນວ່າບໍ່ເປັນຫຼາຍແຕ່ກະໄດ້ກິນຢູ່ພີ່ນ້ອງເນາະ. ນີ້ພຸ້ນນະ ໄດ້ກິນລະປີນີ້ນະ ພຸ້ນ. ປາໂທ້ ໄປ ໄປຫາຕໍ່. ແຊບບໍ່ ມ່ວງມັນນີ້? ແຊບຫວາ ນີ້ແຕ່ເທົ່ານີ້ແຫຼະ ເຮັດແຈ່ວປາແດກດີ ເອົາ ອັນນີ້ລະແມ່ນຫຍັງ ບ່າວບຸນນຳ? ຄືວ່າດັງໄຟ ຖືວ່າເຜົ່າຕົງເຫຼືອງເຂົາເຈົ້າມາບ້ານເນາະ ໂດຍ ເຂົາເຈົ້າມາຫາກິນ ມາແລ້ວມັນຄ່ຳ ບໍ່ຮອດບ້ານຫັ້ນນະ ເຂົາເຈົ້າກໍເລີຍພັກຜ່ອນດັງໄຟນອນ. ອັນນີ້ບ່ອນດັງໄຟ ບ່ອນນອນນີ້ຈະນອນແບບນີ້ ຖ້າມີສອງຄົນກໍຈະ ອັນນັ້ນເປັນບ່ອນໄວ້ເຄື່ອງ ເຂົາເຈົ້າມັກເປຊີນເນາະ. ໂດຍ ອັນນີ້ເປັນບ່ອນນອນ ນີ້ດັງໄຟ ອັນນີ້ມັນເຄື່ອງເຂົາເຈົ້າມາ ມັນອ້ວຍແລ້ວເຂົາຈະແກ່ນະ ເຫັນບໍ່ ເຫັນບໍ່? ອັນນີ້ເຂົາຕັດອອກໝົດເລີຍ ນີ້ ເຄື່ອງເຂົາເຈົ້າ ແບບວ່າເຄື່ອງເຂົາເຈົ້າ ຄັນໃສ່ນີ້ ຄັນເປື້ອນ ຄັນນັ້ນແບບນີ້ແລ້ວ ເຂົາເຈົ້າບໍ່ຊັກເລີຍແມ່ນບໍ່? ແມ່ນແຫຼະ ຖິ້ມເລີຍ ຖິ້ມເລີຍ. ໂອ້ ນັ້ນແຫຼະ ວິຖີຊີວິດແບບດັ່ງເດີມຂອງເຂົາເຈົ້າອີ່ຫຼີນີ້ແຫຼະ. ໂດຍ ນີ້ ນອນອັນນີ້ຊື່ເດ້ ນອນຄົດ ບໍ່ມີຜ້າຫຸ່ມ ບໍ່ມີຫຍັງເລີຍເນາະ. ບໍ່ມີຫຍັງເລີຍແຫຼະ ຄົດຕັກໆ ຕົວນີ້ເອົາຕີນນີ້ໄປທາງນີ້ ຕີນ ຫົວນີ້ນອນທາງນີ້ ຄົດນີ້ ນອນໄປນີ້ ອັນນີ້ຊັ້ນແຫຼະ ວິຖີຊີວິດເຂົານະ. ຄ່ຳໃສ່ກໍເປັນນອນຫັ້ນເລີຍເນາະ. ແມ່ນແຫຼະ. ພີ່ນ້ອງເອີຍ ໃກ້ຈະຮອດອັນ ນອນນີ້ແຫຼະ ໃກ້ຈະຮອດບ້ານຫົວໜ້າເຜົ່າລະ. ໂດຍ ຕື່ນເຕັ້ນແລ້ວແຫຼະ ມາຄັ້ງແລກນະ. ໂດຍ ຕື່ນເຕັ້ນຢູ່ ຂຶ້ນພູກໍເມື່ອຍຢູ່ ແຕ່ວ່າຫາກຫາຍເມື່ອຍເນາະ ກະບໍ່ເມື່ອຍປານໃດ. ເປັນຄັ້ງແລກໄດ໋ນະ ຄັ້ງແລກໃນຊີວິດ ທີ່ວ່າເຄີຍອັນມານອນປ່ານອນພູນະ ບໍ່ເຄີຍຈັກເທື່ອ ແລ້ວກໍບໍ່ໄດ້ກະກຽມຫຍັງມາເດ້ ກໍແບບມາແບບມາເຈີກັນແລ້ວກໍມານະເນາະ. ໃຈສູ້ເດ້ ຢາກເປັນຢູທູບພີ່ນ້ອງເອີຍ. ເດີນທາງໄປນຳກັນເນາະ ເບິ່ງເພິ່ນອີຢູ່ແບບໃດຫັ້ນນະ ຢາກເຫັນແບບວ່າເຮົາໄປແລ້ວເພິ່ນອີຢູ່ແບບໃດເນາະ ຢູ່ປ່ານະ ເຮົາກໍຊິເຫັນກັນມື້ນີ້. ມັນຊິຮອດພີ່ນ້ອງ ບໍ່ແມ່ນງ່າຍໆພີ່ນ້ອງ ຂຶ້ນພູຂຶ້ນຜາ. ອັນນີ້ກໍເປັນໝາກຫີນ ອັນນີ້ຕົ້ນໄມ້ໃຫຍ່ແລ້ວນີ້. ໂອ້ ໄຕ່ໄມ້ເດ້ພີ່ນ້ອງເດີ ໄຕ່ຂອນໄມ້ພີ່ນ້ອງ. ໄປຕາມປ່າຕາມດົງເດີ. ວ້າ ນີ້ບໍ່? ໂອ້ ຊີ້ນໝົດລະ ໄປຂາຍໝົດລະ. ຂາຍຢູ່ໃສ? ຂາຍຢູ່ລະກອງ. ໄດ້ເທົ່າໃດ? ໄດ້ແຕ່ເຂົ້ານີ້ ໜາ ຢ່າບອກວ່າຫາລູກ ຊື້ເອົາ. ພີ່ນ້ອງເອີຍເນາະ ເພິ່ນກໍຊິກັບບ້ານ. ຕອນນີ້ຕົວຫົວໜ້າເຜົ່າເພິ່ນມາເຫັນບ່າວນຳກໍໃກ້ໆນີ້ນະ ເຮົາມາຢາມບ້ານເພິ່ນກະເຊີນກັບໄປບ້ານກ່ອນ. ໂອ້ ມັນໄກເນາະ ເນາະ ຈະມາເຫັນກັນຢູ່ໝໍ້ເນາະ. ພີ່ນ້ອງເອີຍ ພີ່ນ້ອງ ກໍເມືອແລ້ວ ມັນຄ່ຳແລ້ວເນາະ ຄ່ຳແລ້ວພີ່ນ້ອງເອີຍ. ຂີ້ອົ້ນແມ່ນບໍ່ນະ? ອົ້ນ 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 ຢູ່ໄຫມ? ອົ້ນ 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 ຊິລືມກ່ອນລະ. ເອົາເສື້ອແດງນີ້ບໍ່? ພີ່ນ້ອງເອີຍ ທີ່ຈະມາເຫັນຢູ່ລຸ່ມກໍບໍ່ວ່າ ອັນນີ້ເຫັນເປັນໄກເລີຍພີ່ນ້ອງ ຂຶ້ນນີ້ໄປຫັ້ນກໍແມ່ນລະ. ສະໜຸກ ມື້ຊິກັບເພິ່ນວ່າ ມື້ຊິກັບແລ້ວເນາະ. ນີ້ແຫຼະເນາະ. ນີ້ຊິກັບ ກັບເຮົານີ້ບໍ່ໄຫວແລ້ວ ມັນຄ່ຳໂພດແລ້ວ. ນີ້ຫົວໜ້າເຜົ່າ ຫົວໜ້າເຜົ່າເນາະ ປະຈຳຢູ່ປ່າເຫັນບໍ່? ບໍ່ຄ່ອຍໄດ້ ລາວບໍ່ຄ່ອຍອອກໄປເນາະ. ລຸ້ນເບິ່ງວ່າເພິ່ນຊິເປຫຍັງຢູ່ໃນ ໂດຍ ຢາກຮູ້ຄືກັນວ່າເພິ່ນຢູ່ປ່າເພິ່ນສ້າງໄດ້ເປຫຍັງເນາະ. ອົ້ນ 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 ເອົາໄປເບິ່ງພີ່ນ້ອງ ອົ້ນ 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 ເບິ່ງບ່ອນນະ ເພິ່ນຢູ່ເພິ່ນກິນເພິ່ນນອນ ແລ້ວກໍເຮົາກໍ ໂອ້ ເມື່ອຍແຮງຢູ່ຕອນນີ້ ແລ້ວກໍຕື່ນເຕັ້ນແດ່ ຕື່ນເຕັ້ນຂະໜາດເລີຍເນາະ ມາຄັ້ງແລກເນາະ ຕື່ນເຕັ້ນແຮງ. ຢ່າລືມ ຍ່າງໄກບໍ່? ຍ່າງໄກໜ້ອຍໜຶ່ງ ນີ້ກໍຮອດລະ. ເອີ້ນເອີຍ ເຈົ້າລືມແລ້ວບໍ່? ເຮົາເອົາເຈົ້າຂີ່ລົດນຳນາ. ເພິ່ນກໍຫາໄປເບິ່ງເນາະ ບ່ອນເພິ່ນອາໄສຢູ່ຫັ້ນນະພີ່ນ້ອງ ແຕ່ບໍ່ເຄີຍມາຈັກເທື່ອ ໄປເບິ່ງນຳກັນ. ເພິ່ນເປຫຍັງເນາະ ເຕັມຫຼັງ ລຸ້ນນຳກັນເນາະ ລຸ້ນເບິ່ງນຳກັນເດີພີ່ນ້ອງເດີ ເພິ່ນເປຫຍັງ. ຍັງເນາະ ຍັງ ນັ້ນແຫຼະ ອົ້ນ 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 ໃສ່ໝົດ ມາກໍໄດ້ ບໍ່ມີອາຫານການກິນ. ອັນລ້ຽງໝານີ້ຈັກໂຕນີ້ ບ່າວບຸນນຳ? ຢູ່ນີ້ມີສອງ. ໂອ້ ມັນມີສອງອັນໝູ່ບ້ານ ໝູ່ບ້ານນີ້ມີສອງ. ໂດຍ ໝູ່ບ້ານນັ້ນຫັ້ນມີສາມ. ໂດຍ ໂອ້ ແຕ່ນັ້ນຍ່າງສອງມື້ສາມມື້ຈຶ່ງຮອດ. ໄກເນາະ ໄກສົມຄວນເນາະ. ແມ່ນ ປ້າ ມື້ນີ້ນີ້ກໍບຸກມາຈົນວ່າແລ້ງແລ້ວເດ້ເນາະ ມື້ນີ້ນະເນາະ. ແມ່ນ ໄມ້ນີ້ຍາວໆເນາະ. ຄ່ຳແລ້ວ ຄ່ຳແລ້ວ ເຂົາບອກແຕ່ເຊົ້າເດ້ ລູກຄ້າແຕ່ເຊົ້າແຕ່ເຫິງ. ຍ່າງມາປຸ້ນ. ໂຄສະນາໄປອັນເງິນຫຍັງກໍເອົາຫ້ວຍນ້ຳຮວດພຸ້ນແຫຼະ ມັນອອກມາ. ນີ້ ເຂົາບໍ່ກິນກໍບໍ່ອອກມາເນາະ. ເຮີ້ຍ ຕິ ມານອນຢູ່ພຸ້ນ. ຈັ່ງໄດ້ ເກືອບເຫ່ຍເລີຍ. ອອກມາທີ່ນ້ຳ ອອກມາທີ່ນ້ຳ. ໄປເກັບໄຂ່ ເກັບທອງເດີ. ນີ້ ນີ້ເປັນ ນົກນີ້ກໍເປັນ ເກັບທອງ ນ້ອງບໍ່ຄື ພໍຍ່າງມາໝົດມື້ເລີຍແມ່ນບໍ່ມື້ນີ້ນະ? ສາມມື້ ສີ່ມື້ ມາຮອດທາງນີ້. ປ້າ ສາມມື້ ສີ່ມື້ ຄວາມວ່າໄກເນາະພີ່ນ້ອງ. ມັນໄກອອກພຸ້ນ ພຸ້ນ ພຸ້ນຕົວນັ້ນ ນະ. ໂອ້ ມັນລົງມາເປັນທີ່ເດີແຫຼະ ມັນລົງມາ. ໂອ້ ຈົກກັນທີ່ໃຫຍ່ໆ ລອງ ລອງນ້ຳ. ໂອ້ 7 ໂມງຄ່ຳ ບໍ່ຮອດນີ້. ຍ່າງໄກເດ້ເນາະ ເມື່ອຍເນາະ. ເມື່ອຍ. ຖ້າແມ່ນລູກເຮັດບໍ່ໄຫວ ລູກນະ ຍ່າງໄກນະ. ອອກໄປອັນທາງອອກໄປກະ ຖ້າໄປທາງນີ້ ທາງທີ່ບ້ານທາງກໍອອກໄປບັນດາແວນ ນະ. ເຮົາກໍບໍ່ໄປ ມັນໄກ ໄປທີ່ຫ້ວຍນ້ຳຮວດກັບອັນເຂົາເອີ້ນຫ້ວຍນ້ຳຍາງ. ໂອ້ ແລ້ວກໍຫ້ວຍນ້ຳອືດຫັ້ນ. ໄປຫັ້ນ ຮອດຫັ້ນ ຮອດຫັ້ນກໍ ອັນນີ້ແມ່ນຫຍັງ? ອັນນີ້ບ່ອນເຂົາເຈົ້ານອນ ນະ. ອັນນີ້ເຂົາບັກຄູນ. ໂອ້ ບັກຄູນນອນ ບັກຄູນມານອນຢູ່ນີ້ເນາະ. ເບິ່ງພີ່ນ້ອງເອີຍ. ມາເຂົາມານອນນີ້. ໂອ້ ໜັກໂອ້ເນາະ ເປຊີນະເນາະ. ເປຊີນໜັກ. ໂອ້ ເລາະຫ້ວຍເລາະຮ່ອງພີ່ນ້ອງເອີຍ. ຮອດບ່ອນກິນນ້ຳເຂົາເຈົ້າແລ້ວ. ໂອ້ ອັນນີ້ເປັນບ່ອນກິນນ້ຳບໍ່? ແມ່ນແຫຼະ ເພິ່ນກໍຕໍ່ໄປພຸ້ນ. ໂອ້ ມີສາຍນ້ຳເນາະ. ນີ້ ຕໍ່ມາພີ້ບໍ່? ໄປເບິ່ງພີ່ນ້ອງ ເຂົາເຈົ້າຕໍ່ນ້ຳ ແລ້ວເຮົາຍ່າງໄປນີ້ ເຫັນບໍ່? ເຫັນບໍ່ ເຂົາເຈົ້າຕໍ່ນ້ຳນະ? ເອົາ ເຫັນເນາະ. ໂອ້ໂຫ ມີບ່ອນອາບນ້ຳພີ່ນ້ອງ. ອາບນ້ຳກິນນ້ຳຢູ່ນີ້ແຫຼະ. ບ່ອນອາບນ້ຳກິນນ້ຳສະບາຍເນາະ. ກິນນ້ຳແບບອັນທຳມະຊາດນະ ບໍ່ມີສານເຄມີ ບໍ່ມີຫຍັງ. ອູ້ ນ້ຳວ່າຄວາມວ່າໃສ ພີ່ນະ. ເປມາບໍ່ອ່າງນະ? ເປຂຶ້ນພູມາເລີຍບໍ່? ແມ່ນແຫຼະ ຂໍອະນຸຍາດ ໂດຍ ລ້າງເຂົ້າແປັບໜຶ່ງກ່ອນ. ໂອ້ ລ້າງຕີນລ້າງຫຍັງໄດ້ສະບາຍ. ແມ່ນແຫຼະ ບ່ອນອາບນ້ຳ ບ່ອນອາບນ້ຳ ສະດວກ. ຕື່ນເຕັ້ນບໍ່? ຕື່ນເຕັ້ນ. ໂດຍ ໂດຍ ຕື່ນເຕັ້ນ ຕື່ນເຕັ້ນແຮງ. ອັນນີ້ກໍແມ່ນບ່ອນເພິ່ນພັກເຊົາຕິເນາະ ມີຊົງມີເສື້ອ ກໍບໍ່ຮູ້ຄືພີ່ນ້ອງ. ເຮັດຫຍັງກໍຕ້ອງໄດ້ ອັນນ່າ ຖາມບ່າວບຸນນຳກ່ອນເນາະ ເພາະວ່າພະເຈົ້າກໍຫາກໍມາ. ທີ່ຊາວລາວເພິ່ນກໍມີຫ້ອງກ້ອນ ມີ ມີຫຍັງໃຫ້ເຂົາເພິ່ນໃຫ້ພີ່ນ້ອງ. ນີ້ບ້ານເພິ່ນນະ ນີ້ແຫຼະ ສວຍງາມມາກ ຢູ່ກາງດົງພົງໄພ. ນອນນີ້ເລີຍບໍ່? ແມ່ນ. ໂອ້ ນີ້ແຫຼະບ້ານເພິ່ນນະ. ອັນນີ້ບ້ານ ສວຍງາມເນາະ ຢູ່ແບບທຳມະຊາດເລີຍພີ່ນ້ອງເອີຍ ນີ້ນະ. ໂອ້ ສົ້ມແຮງ ທີ່ວ່າແມ່ນຊົນເຜົ່າຕ່ອງເຫຼືອງ. ໂອ້ ພໍດີຈັກໂມງລະ? ມາຮອດນີ້ຢູ່ ປະມານຈັກໂມງ? 4 ໂມງຫຍັງ? 4 ໂມງຫຍັງ? 4 ໂມງຫຍັງ ຖືວ່າເຮົາກັບນີ້ຄ່ຳແນ່ນອນພີ່ນ້ອງເອີຍ. ມື້ຄ່ຳນີ້ຊິໄດ້ນອນຢາມບ້ານເດີ. ລູກຊິນອນ ນອນອັນ ນອນເຊື່ອກໍໄດ້. ນີ້ ນີ້ພີ່ນ້ອງມາຮອດແລ້ວ ນີ້ແຫຼະ. ມັນຮອດມາແຕ່ພຸ້ນວ່າ ເຮົາມານອນນີ້ຄືນໜຶ່ງນີ້. ອໍ ໄກໆ. ເອີ ມື້ຄືນນີ້ມານອນນີ້. ໂອ້ ລູກສະໄໝ. ໂອ້ຍ ພີ່ນ້ອງເອີຍ ດີໃຈເນາະ ໄດ້ມາພັກຜ່ອນກັບທຳມະຊາດເຮົາ ພີ່ນ້ອງເອີຍ. ໂອ້ຍ ເຮົາ ເຮົາເດີ ອົດໆ ວ່າຊິໄປຈື່ກັນ ຄິດຮອດກໍ ນະ ຕີກັນລະເດ້ ນີ້ເຫັນບໍ່ ເຂົາເອົານ້ຳໃຫ້ກັນກິນຢູ່ເນາະ ນີ້ ນະ ຕີກັນແລ້ວບັດນີ້ ນະ ກັນເດີ ກັນເນາະ ຄົນຍັງເຮົາ ອັນນີ້ບາດອັນຈຸກຢູ່ໃນປ່າພີ່ນ້ອງ ສົ່ງເຂົ້າທິດແລ້ວ ເອົ້າ ອັນນີ້ມັນຍັງ ເຮົາຕິດເຂົ້າ ເຂົ້າມາ ປະໄວ້ນີ້ ເຂົ້າມານີ້ ໂອ້ ເຂົາມີວິທີຫໍ່ເດ້ ຫໍ່ນີ້ບໍ່ ອັນນັ້ນ ບໍ່ເນົ່າຈັກເທື່ອນີ້. ໂອ້ຍ ເນົ່າແລ້ວ. ບໍ່ເນົ່າເລີຍ? ເນົ່າເລີຍ. ໂອ້ ເນົ່າເລີຍ. ຕາມກັນຕອນຕໍ່ໄປພີ່ນ້ອງເນາະ ຢ່າລືມຝາກຕິດຕາມທາງຊ່ອງ ອັນນີ້ພີ່ນ້ອງເນາະ ທາງຊ່ອງວິຖີຊາວລາວພີ່ນ້ອງເນາະ ໂດຍ ໂດຍ ຕາມເພິ່ນເດີ ເພິ່ນກໍສູ້ຊົນມາຮອດພີ້ພີ່ນ້ອງເນາະ ໃນທາງອ້າຍເພິ່ນກໍຊ່ວຍ ຕົວຊ່ວຍກັນພີ່ນ້ອງເນາະ ຈັ່ງຊັ້ນພີ່ນ້ອງ.